ຂ້ອຍຢາກເວົ້າໃຫ້ເຈົ້າມີໃຈ. ແຕ່ກ່ອນຊີວິດຂ້ອຍມັນທຸກຍາກຫຼາຍ. ໂຢ ຂ້ອຍໄດ້ໜີອອກຈາກຄອບຄົວ ມາເຮັດວຽກຢູ່ໃນເມືອງ. ເບິ່ງແມະ ຂ້ອຍມີເຮືອນຫຼັງບັກໃຫຍ່ ຂ້ອຍມີຄົບທຸກຢ່າງ. ລົດຂ້ອຍກໍຢູ່ໃນພຸ້ນ. ຂ້ອຍຢາກເວົ້າໃຫ້ເຈົ້າມີໃຈ. ເຮົາໜ້າຈະມີໃຈນະ. ໂດ ຄິດອອກແລ້ວ. ກູຈະໃຫ້ລູກຊາຍກູໄປຮຽນ. ກູຈະຂາຍຄວາຍໃຫ້ລູກຊາຍກູ. ບ້ານກູຈຶ່ງຈະເລີນຄືເຂົາ. ໂອ້ຍ ແມ່ມີແນວຊິບອກ. ໂອ້ຍ ມາ ມາ ມາ. ແມ່ຊິໃຫ້ໂຕໄປຮຽນຢູ່ອັນວຽງນະ. ເຊົາ ເຊົາ ມັກລ້ຽງຄວາຍ ມັກຕີມັກຂ້າງ ເຊົາ ເຊົາ ຢ່າມາເວົ້າຢູ່ນີ້. ໄປຮຽນຢູ່ວຽງນະ. ເອົາຈັ່ງຊີ້ ແມ່ຊິຂາຍຄວາຍ ເພື່ອສົ່ງຄວາຍໄປຮຽນ. ໂອ້ຍ ບໍ່ແມ່ນ. ໂອເຄ ຄັນຊັ້ນໄປກໍໄປ ໄປຂາຍຄວາຍຊະ. ແລ້ວມື້ອື່ນຢ່າລືມຂ້າໄກ່ເດີ ຈະເອົາໄປກິນນຳທາງ. ໂອ້ຍ ຈັ່ງຊີ້ແຫຼະ. ແລະເສືອກໍໄດ້ເຂົ້າມາໃນເມືອງໃຫຍ່. ລົດຄືມາຫຼາຍແທ້ ຊິຂ້າມທາງໄດ້ຢູ່ນີ້. ຈັ່ງໃດພວກນີ້ ເຈີນັກເລງຈັກບາດເບິ່ງດູ ສ່ຳໃດວະ? ພວກໂຕເຮັດຫຍັງກັນນີ້? ກະຫຼິ້ນເກມ. ບໍ່ຮູ້ວ່າຫຼິ້ນເກມ. ຕາເບິ່ງແດ່ນີ້ ບໍ່ເຄີຍເຫັນຫວານີ້ ບ້ານນອກ. ວ້າຍ ເຂົ້າຄົນຜິດສູດ ແມ່ງເອີຍ. ເຮີ້ຍ ດຽວໆໆໆ ຫຼິ້ນຢູ່ໃນໂທລະສັບບໍ່ມ່ວນດອກ. ພຸ້ນ ຢູ່ເດີ່ນພຸ້ນ ຕົວຈິງ ມ່ວນກ່ອນ. ຮະ ບ່ອນນີ້ຫວາ ບ່ອນຕາໂລມັນຮຽນນະ ລະດັບໄດ້ດີນະ. National Univer ແມ່ນຫຍັງວະ? ເຮີ້ຍ ໂອ້ຍ ເຊົາໆໆໆ ອ່ານນີ້ແຫຼະ. ລົດໂຕງາມເນາະ. ຢາກໄດ້ເວີຍ ຢາກໄດ້ເວີຍ. ປະ ເດີ່ນບ້ານລາວ. ສະຫວັດດີຄັບ ທ່ານຜູ້ຊົມທີ່ຢູ່ທາງບ້ານ ຂໍຕ້ອນຮັບເຂົ້າສູ່ການຖ່າຍທອດສົດການແຂ່ງຂັນຟຸດບອນ FA ຄັບ ຮອບສີ່ທີມສຸດທ້າຍຄັບ. ສິງດູໜຶ່ງກໍຕ້ອງເຊລຊີ ກອງໜ້າຊັ້ນດີ ນຳໂດຍເຊຟເຊັງໂກ້. ບ້ານນອກ ຢາກຊ້ອມບານຫວາ? ເອົາລະຄັບ ອີກທີມໜຶ່ງທາງດ້ານແມນເຊສເຕີຢູໄນເຕັດ. ປາ ພັກເອິກອີກ. ກໍໄດ້ລົງສູ່ສະໜາມເປັນທີ່ຮຽບຮ້ອຍນະຄັບ ນຳໂດຍຜູ້ຈັດການທີມເຊີອາເລັກ ເຟີກູສັນນະຄັບ. ສົງໄສວັນນີ້ ໂອ້ໂຫ ໜ້າຈະ ເມື່ອຍ ອະນາຄົດລຸ້ງ. ດ້ວຍຄວາມອົດທົນ ພະຍາຍາມສູ້ ຝັນຂອງເສືອຈຶ່ງໄດ້ກາຍເປັນຈິງ. ເສືອໄດ້ຕິດທີມມາສເຕີເຊເວັນ ແລະ ໄດ້ພົບກັບເພື່ອນຄົນໜຶ່ງທີ່ພ້ອມເປັນທີ່ປຶກສາໃນການດຳເນີນຊີວິດໃນເມືອງໃຫຍ່. ເສືອໄດ້ຕ້ອນຮັບເອົາຂ່າວປະເສີດຂອງອົງພະເຢຊູຄຣິດ ເຮັດໃຫ້ເສືອຮູ້ຄຸນຄ່າຂອງຊີວິດ. ເຖິງເສືອຊິຈົນ ແຕ່ເສືອກໍຮັກຄອບຄົວ. ຕ້ອງມີສັກວັນຈະຕິດທີມຊາດ. ດັ່ງນັ້ນ ຂ່າວປະເສີດຂອງພະເຈົ້າຈະບໍ່ຢຸດຢູ່ທີ່ເຮົາ, ໂດຍສະເພາະຄົນໜຸ່ມສາວ. ສະນັ້ນ ແບບຢ່າງທີ່ດີຄືການຖ່າຍທອດທີ່ຊັດເຈນ ເພື່ອໃຫ້ລຸ້ນນ້ອງໄດ້ເຫັນ, ເຊັ່ນວ່າ ການສ້າງຄວາມສຳພັນ ແລະ ສົ່ງອອກໄປເພື່ອແບ່ງປັນຄວາມຮັກຂອງພະເຈົ້າໃຫ້ກັບໝູ່ເພື່ອນຂອງເຂົາຟັງ, ໂດຍສະເພາະຄົນໃໝ່. ຄົນເຫຼົ່ານີ້ກະຫາຍຫາຄວາມຮັກທີ່ແທ້ຈິງ, ແຕ່ບໍ່ພົບ, ມີແຕ່ຄວາມຮັກຂອງພະຄຣິດເທົ່ານັ້ນທີ່ເປັນຄຳຕອບທີ່ແທ້ຈິງໃຫ້ກັບຄົນທີ່ຂາດຄວາມຫວັງ. ສະນັ້ນ ທຸກຢ່າງທີ່ພວກເຮົາເຮັດນີ້ກໍເພື່ອຄວາມຮັກຂອງພະເຈົ້າຈະໄປເຖິງພວກທ່ານ. ພ້ອມບໍ່ທີ່ຈະຮັບຊີວິດໃໝ່?